ກາບສະບາຍດີ ກາບສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົນ Channel ເນາະພີ່ນ້ອງເນາະ. ມື້ນີ້ກໍຝົນຕົກແຮງເນາະພີ່ນ້ອງ ຝົນຕົກຕັ້ງແຕ່ມື້ວານ ມື້ຄືນກໍຕົກ ບ່າວພົນກໍເລີຍຍ່າງອອກມາເລາະບັນຍາກາດທົ່ງໄຮ່ທົ່ງນາ ຝົນລິນເນາະພີ່ນ້ອງ ນ້ຳພຸ້ນ ນ້ຳໄຮ່ນ້ຳນາກະ ໂອ້ຍ ເປັນຕາອອນຊອນ. ເມື່ອຄືນນີ້ກໍໄປເອົາແຫໄປເບິ່ງປາໃນຫ້ວຍ ໃນຮ່ອງກໍບໍ່ມີນະ ບໍ່ເຫັນເນາະພີ່ນ້ອງ. ມັນມີແຫຼະ ແຕ່ວ່ານ້ຳມັນຫຼາຍ ມັນບໍ່ເຫັນ. ມື້ນີ້ກໍເລີຍມີໂອກາດໄດ້ມາຖ່າຍທົ່ງໄຮ່ທົ່ງນາໃຫ້ພີ່ນ້ອງຮັບຊົມບັນຍາກາດ ຍ່າງອອກມາຫຼັງບ້ານເນາະພີ່ນ້ອງເນາະ ນາອ້າຍເພິ່ນ ນາຕີນບ້ານ ມາຖ່າຍໃຫ້ພີ່ນ້ອງຮັບຊົມບັນຍາກາດວິຖີຊີວິດຂອງຄົນລາວ. ອ້າຍເພິ່ນກະໄດ້ໄຖນາແລ້ວລະ ແຕ່ວ່າຕອນນີ້ເພິ່ນພັກຜ່ອນ ຄືຊິພັກຜ່ອນຢູ່ຖຽງ ເພິ່ນເອົາລົງເຂົ້າປູກແລ້ວລະ. ນີ້ບັນຍາກາດທົ່ງນາເນາະພີ່ນ້ອງເນາະ ນ້ຳມີສູ່ໄຮ່ມີສູ່ຄັນ ໃກ້ເຂົ້າສູ່ລະດູຝົນທຳນາແລ້ວ. ອັນນີ້ຄືນາອ້າຍເພິ່ນ ທາງນີ້ກໍນາເປັນນາແມ່ເຖົ້າບ່າວສຸທິພົນ ນາແມ່ເຖົ້າ ນານ້າບ່າວ ນານ້າສາວ ນາຕີນບ້ານເນາະພີ່ນ້ອງເນາະ. ຝົນກຳລັງຢຸດ ຝົນຕົກຕັ້ງແຕ່ເຊົ້າ ເພິ່ນກໍໄຖນຳແຫຼະ ໄຖຕະກ້າແດ່ ອີ່ຫຍັງແດ່ ນາຕີນບ້ານ. ຍ່າງອອກມາຫຼິ້ນນຳອ້າຍເພິ່ນກ່ອນ. ກົກໄມ້ກໍເລີ່ມຂຽວ ຫຍ້າກໍເລີ່ມປົ່ງ ມັນຖືກຝົນເນາະພີ່ນ້ອງ. ປີນີ້ຝົນຟ້າດີ ໝາກໄມ້ ໝາກຕອກ ໝາກຫວ້າກໍຫຼາຍ. ອ້າຍເພິ່ນໄຖເຄິ່ງໜຶ່ງໄຮ່. ວ່າຊິເມືອນາມື້ເຊົ້າ ຝົນຕົກບໍ່ເຊົາ ກໍເລີຍບໍ່ໄດ້ເມືອ. ຄັນເມືອກໍຄືຊິໄດ້ຍ່າງ ເພາະວ່າເອົາລົດໄຖເມືອບໍ່ໄດ້ດອກ ທາງມັນຫຼົ່ມຫຼາຍ. ຖ້າມັນແດດຈັກມື້ສອງມື້ກ່ອນ. ທາງຄົນໃນໝູ່ບ້ານຍ່າງມາຕັກນ້ຳສ້າງ. ນີ້ຄືນ້ຳສ້າງ ນ້ຳສ້າງເອົາໄວ້ກິນເອງເນາະພີ່ນ້ອງ. ນ້ຳສ້າງທຳມະຊາດ ນ້ຳຫຼາຍເດ້. ໂອ້ ນ້ຳຈົນເຄິ່ງ ນ້ຳຫຼາຍຂະໜາດ. ອັນນີ້ຄືໄມ້ຄໍ ນີ້ລົດໄຖ ລົດໄຖເຂົາຍາວ ໄຖກຳລັງໄດ້ສາມໄຮ່ສີ່ໄຮ່ ເພິ່ນໄຖ. ອັນນີ້ກຳລັງໄດ້ເຄິ່ງໜຶ່ງ ຄືຊິໄຖຕອນເຊົ້າ. ຂຽວເອີຍ ຂຽວ ເຮັດສັງໃນເຮືອນນະ? ບໍ່ວ່າຈະໄດ້ກິນຊີ້ນງົວບໍ່? ໄດ້ງົວມາແຕ່ໃສ? ບໍ່ນາ ຍ່າງມາຫາຖ່າຍຄລິບນີ້. ພົນລິນ ໂອ້ ພໍບໍ່ເບຍເຫັນ ໂອ້ ບໍ່ເບຍວ່າຄິດຮອດບ້ານເດ້ ບໍ່ເບຍວ່າ ບໍ່ເບຍຢູ່ກຸງເທບ ໂອ້ ສະຂຽວ ນີ້ແຫຼະ ໄປໃສ່ໂງ່ແລ້ວບໍ່? ຫ້ອງຄູນນະ ເລິກບໍ່ນ້ຳ? ກໍບໍ່ເລິກປານໃດ ຫາກນ້ຳມັນຂຸ່ນ ມັນຊົງ ມັນຊິລົງ ຫວ່າງບ່ອນ ຫັ້ນແຫຼະ ບ່ອນເກົ່າຫັ້ນນະ ບ່ອນຈະໃສ່ນະ ບ່ອນຂ້ອຍໃສ່ຈະບໍ່ໄດ້ໃສ່ ຖອດເອົາຫຼັກ ພໍດີແລ້ວບ່ອນຈະໃສ່ ບ່ອນຂ້ອຍໃສ່ນະ ຂ້ອຍຫັ້ນບໍ່ຖ້ວມດອກ ພໍດີແຕ່ວ່າຖ້ວມແຕ່ງ່າມັນ ງ່າໂຕ ຫຼັງໂງ່ບໍ່ຖ້ວມ ສະແດງວ່ານ້ຳຄືຊິ ມື້ຄືນກໍຕົກຄັກແທ້ ບ່ອນຂ້ອຍໃສ່ບໍ່ມີໃຜໃສ່ບໍ່? ບໍ່ມີນະ ບໍ່ໄດ້ຍິນສຽງ ເບຍເຫັນຄິດຮອດບ້ານແລ້ວ ບໍ່ເບຍວ່າ ເຊົາແລ້ວບໍ່ເມົາໄຂ້ ອ້າວ ກຳລັງຊິຫວ່ານກ້າ ເບຍເອີຍ ຂາດແຕ່ຄົນດຳນາດຽວນີ້ ຄົນດຳນາບໍ່ພໍ ຄົນດຳນາກໍມີແຕ່ປ່ຽນກັນໄຂ້ຢູ່. ນີ້ຖຽງນານ້ອຍຄອຍນາງ ຖຽງນານ້ອຍຊາວຂຽວ. ນີ້ ອັນນີ້ກໍທາງເມືອໄຮ່ເມືອນາ ທາງເມືອນາບ່າວພົນ ທາງລົດໄຖ ທາງລົດຈັກກໍເມືອໄດ້. ງົວໃຜຄືຜູກໄກແທ້? ທາງເມືອໄຮ່ເມືອນາ. ນີ້ ໝໍນັ້ນ ແຕ່ວ່າໄປໄທເອີຍ ຢູ່ກັບແມ່ກັນນະ. ໃຊ້ຄົນໄຂ້ ໂອ້ ຖຽງນານ້ອຍ. ໃຊ້ຖ່າຍໃຫ້ອ້າຍເບຍເບິ່ງແດ່ ອ້າຍເບຍຢູ່ໄທ. ຖ່າຍໃຫ້ເບຍແດ່ລູກເອີຍ ໄຂ້ນີ້ ໄຂ້ນະ ອ້າຍເບຍຢູ່ໄທ. ສ່ຽວໄຂ້ ເບຍຢາກເຫັນ ຝາກເງິນມາເດີເບຍເອີຍ. ໄຂ້ຢູ່ລະນີ້ ຝາກໃຫ້ຊາວຂຽວຊື້ຂະໜົມ ຊື້ຂະໜົມປັງ. ຊ່າງເຂົາປູກນະ ນີ້ແຫຼະ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ ນັ່ງຢູ່ນາ ຮະ ບໍ່ໄດ້ຖ່າຍ ເອົາຕອນໄຖນາເນາະ. ຢູ່ໄຮ່ຢູ່ນາ ບັນຍາກາດ ຄັນບໍ່ເຮັດກໍບໍ່ມີກິນພີ່ນ້ອງ ຄັນບໍ່ເຮັດເລີຍກໍຄິດຮອດອີກເດ້ ຊິວ່າບໍ່ຄິດຮອດ. ຂ້ອຍເຫັນຫຼາຍຄົນແຫຼະຢູ່ໃນເມືອງ ຄິດຮອດບ້ານນອກ ຄິດຮອດໄຮ່ ຄິດຮອດນາ ຄິດຮອດງົວຮອດຄວາຍ. ຄັນເຮັດຫຼາຍກໍເມື່ອຍອີກ ຄັນເຮັດຊຸມື້ຊຸມື້ກໍຊົງຂີ້ຄ້ານ ຄັນບໍ່ເຮັດເລີຍກໍຄິດຮອດ. ສຳລັບຄົນອື່ນບໍ່ຮູ້ ແຕ່ສຳລັບຂ້ອຍນີ້ ຂ້ອຍວ່າຄັນບໍ່ເຮັດເລີຍກໍຄິດຮອດອີກ. ເຮົາຢູ່ບ່ອນຄວາມຈະເລີນຫຼາຍ ກໍຄິດຮອດບ້ານນອກ. ຖ້າໃຫ້ເລືອກລະຫວ່າງມີເງິນຢູ່ບ້ານນອກກັບມີເງິນຢູ່ໃນເມືອງ ຂ້ອຍເອົາມີເງິນຢູ່ບ້ານນອກດີກວ່າ. ອີ່ຫຼີ ຄົນທີ່ໄປຢູ່ໃນເມືອງ ສຳລັບຄວາມຄິດຂອງຂ້ອຍນະ ເຫັນວ່າເຂົ້າໄປໃນເມືອງຄືເງິນຢ່າງດຽວແຫຼະ ມັນຈຳເປັນເລື່ອງເງິນ. ເພາະວ່າຊີວິດເຮົາຢູ່ແບບນີ້ແຕ່ນ້ອຍ ມັນກະມ່ວນໄປອີກແບບໜຶ່ງ ມີຄວາມສຸກໄປອີກແບບໜຶ່ງ. ໃຜເມືອ? ແຮ ມາຜູ້ດຽວນະ. ລົດໄຖເຂົ້າມາບ້ານບໍ່ຫະ? ໃຊ່ລະບໍ່ເມົາ ມານັ່ງພີ້ ນັ່ງອອກກ້ອງພີ້ ບໍ່ເບຍຢາກເຫັນ ບໍ່ເບຍ FC ເດ້ ບໍ່ເບຍເດ້ ຢາກເຫັນ. ລົດໄຖໃຜເຂົ້າມາບ້ານ? ແລ້ວມັນອອກ ວ່າແລ້ວບໍ່ກະ? ເຂົາວ່າວ່າແລ້ວນະກະ. ປະຊຸມເບຍເຫັນບໍ່ເທື່ອນີ້? ປະຊຸມ ຈັກແລ້ວ ບໍ່ເຫັນນະ. ໂອ້ ຂີ່ໄວປານໃດຄືໃຫ້ກະຊຸມເບຍ? ຮະ ເກາະສະລັດທ້າຍລົດ. ໂອ້ ໝູ່ເກັບເທື່ອພຸ້ນແລ້ວ. ຄັນເຮຍກໍເຫັນແລ້ວ. ໄປເອົານຳເມືອ ຖ້າໄປເອົາກ່ອນ. ເອີ ໄປເອົາເມືອກ່ອນ. ບໍ່ໄດ້ເມືອໜ້າທົ່ງກາງ ເມືອແຖວນີ້. ເຮັດໄປເອົາແລ້ວກໍບໍ່ໄຖອອກມາ. ອັນນັ້ນກໍໄປເອົານາກ່ອນໝູ່. ໄປໃສນະ? ຍ່າງໄປໃສນະ? ກາງຕີຄັນຈອງ ເອົາ ຝົນຕົກຫັ້ນ ກາງຄັນຈອງຫັ້ນ ຝົນຕົກຈະຊິໄຂຫັ້ນ. ໂອ້ ຖືຊິມັນເປັນກະ ພາຍກະເປົາຢາກຊ່ຳກັບໄອ້ເສຍເອົາໂລດ. ໂອ້ຍ ລູກນຸ່ງຫົວລ້ານ. ເອີ ຕົວນັ້ນໂທລະສັບຈະຊິປຽກຫັ້ນ. ຍ່າງດີໆເດີ ລົ້ມເດີ. ຢ່າຊິໄປໂຕ້ນຳຊ້າງໃດ. ເມົາເຊົາແລ້ວໄຂ້ເມົາ. ເມົາຊ່ວງແຫຼະ ສີຂຽວກໍ ໂອ້ ແຂ່ງກັນຊ້ຳ ສັກກໍຖືກເລກເນາະ ບໍ່ໄດ້ຖືກເລກແຂ່ງກັນໄຄຢູ່ ອັນນີ້ຊ່ວງກັນໄຂ່ ໄຂ່ແຂ່ງກັນ ສີຂຽວກໍມີ ສີຂຽວສີທະເລຕອນ ຄັນເຂົາເຮືອນ ໄຂ່ອັນນີ້ຄັນເຂົາໃສ່ເຮືອນ ຄອບຄົວແບບອັນນັ້ນ ເຮືອນໄວເບິດເຮືອນເບິດຄານ ໜ້າຈ່ອຍເລີຍ ໄປບໍ່ໃສ່ໂງງຢາຍເຈົ້າ? ບໍ່ໄດ້ໄປ.